ເທີງາມກະດໍວ່າ. ຊ່າງຫຼິ້ນໂທລະສັບເນີ. ເຂົາອີ່ແມ່ບໍ່ມາ? ແມ່ບໍ່ມາ. ໄດ້ໆ. ເອົາ ລູກບໍ່ໄດ້ໄປເກັບໝາກມ່ວງມັນເດ້? ບໍ່ໄປ ບໍ່ຕົກ. ຢາກກິນເນາະ. ແລ້ວເງິນນີ້ຂ້ອຍມອບໃຫ້ເຈົ້າ ແລ້ວເຈົ້າຊິຊື້ກໍຊື້ ເຮັດຫຍັງກໍເຮັດ ແລ້ວຂ້ອຍຊິພາໄປເດີ. ເພີດ ເອົານ້ອງ ອັນນີ້ 50 ຫຼຽນ ຖືກຢູ່ລ້ານ ໄດ້ 1 ລ້ານເລີຍ. ເພາະວ່າຄັນວ່າໃຫ້ເຟືອງໝົດກໍຢ້ານຊິເຮັດເສຍ. ເອົາ ອັນນີ້ມັນ 3 ລ້ານປາຍນີ້ ເອົາໄວ້ນຳນ້ອງ. ບໍ່ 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 ເອົາໄວ້ນຳເຈົ້າເລີຍ ເພາະວ່າອີ່ແມ່ເພິ່ນມອບເງິນມາແລ້ວ. ໄວ້ເດ້ ໃຫ້ມັນເບິ່ງຫັ້ນ ເອົາແຕ່ເຈົ້າຊິວ່າຈະເຮັດແນວໃດ ມັນຖືກມັນຕ້ອງແນວໃດ ເຈົ້າມັກແນວໃດກໍເຮັດ. ນີ້ ຂອບໃຈ ໂດຍ ໄປເອົາໄວ້ ເພິ່ນອັນແມ່ຕິກເດີ. ອັນນີ້ໃຫ້ ນີ້ ແບ່ງປັນກັນ. ອຸ້ຍ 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 ໂອ້ ຕົວໃດກໍເປັນນ້ຳຢາ. ດີໃຈເດີ ມາຮອດມາເຖິງແລ້ວເດີ. ອູ້ ບ່າວນຳຜູ້ຂາວພີ່ນ້ອງເອີຍ. ໄປຢູ່ວຽງມາຂາວ ຢູ່ຫ້ອງແອເດ້ພີ່ນ້ອງເອີຍ ພຸ້ນນະ. ປາໂທ້ ເປັນຜູ້ບ່າວ. ສະບາຍດີ ສະບາຍດີທ່ານຜູ້ຊົມເນາະ. ເປີດພາບບັນຍາກາດໃນຍາມເຊົ້າພີ່ນ້ອງເອີຍເນາະ. ໂອ້ໂທ້ ຖືວ່າຫຼັງຈາກທີ່ເອົາຢູກເອົາຢາມາມ້ຽນໄວ້ເນາະ ກໍຖືວ່າມື້ນີ້ກໍຊິໄດ້ກັບບ້ານກັນນີ້ພີ່ນ້ອງເອີຍ. ກັບບ້ານໄປເອົານ້ອງນົກ ໄປເອົາອ້າຍບຸນມີ ແລ້ວກະນ້ອງເທບເນາະ. ນ້ອງເທບກະຊິມາຫຼິ້ນນຳພີ່ນ້ອງເອີຍ. ນີ້ ຕອນນີ້ພີ່ນ້ອງ ບ່າວບຸນນຳໄດ້ກຽມເບ້ຍໄຜ່ຈຳນວນ 25 ເບ້ຍພີ່ນ້ອງເອີຍເນາະ ເປັນ 26 ເພາະເພິ່ນແຖມໃຫ້ເບ້ຍໜຶ່ງ. ກໍຖືວ່າຂອບອົກຂອບໃຈ ຂອບບຸນຂອບຄຸນທາງຍ່າແມ່ຈັນຕາລີ ຄຳວົງສາເຮົາເດີເນາະ ທີ່ເປັນຄົນຊ່ວຍເຫຼືອ ພີ່ນ້ອງເອີຍເນາະ. ເພິ່ນສົ່ງເງິນມາຈຳນວນ 600 ຫຼຽນພີ່ນ້ອງເນາະ ໃຫ້ມາຊື້ເບ້ຍນີ້ພີ່ນ້ອງເນາະ. ກໍຖືວ່າຈຳນວນກໍຖືກຢູ່ 2 ລ້ານປາຍເນາະ ກໍຖືກຢູ່ 100 ປາຍກວ່າຫຼຽນ. ແລ້ວກໍຊິແບ່ງເງິນໃຫ້ທາງອ້າຍເຟືອງ ສາວລີ ເຮັດຂວັນ ແລ້ວກໍຂຶ້ນເຮືອນໃໝ່ ຖືວ່າເວົ້າຄວາມໝົດຊະພີ່ນ້ອງ. ຫຼັງຈາກທີ່ຍ່າແມ່ເຮົາໄດ້ຊ່ວຍບ່າວບຸນນຳເນາະ ຊື້ ສ້າງເຮືອນໃຫ້ບ່າວບຸນນຳມີບ່ອນຢູ່ ແລ້ວກໍຍ່າແມ່ເຮົາຢາກໃຫ້ສາວລີນີ້ແຫຼະ ຂຶ້ນໄປຢູ່ບ່ອນທີ່ບ່າວບຸນນຳກັບສາວນົກຢູ່ທີ່ເທິງຫັ້ນນະເນາະ. ແລ້ວກໍເພື່ອໃຫ້ສາວລີມີຄວາມສຸກຄວາມສະບາຍ ເພາະວ່າຊ່ວງລະດູຝົນ ແລ້ວກໍລະດູໜາວ ໃຫ້ມັນສະດວກສະບາຍໃຫ້ທາງສາວລີ ເພາະວ່າບ່າວບຸນນຳກໍກັບສາວນົກເນາະ ກໍຈະໄດ້ລົງມາຢູ່ເຮືອນຫຼັງນີ້ ເປັນເວລາພຸ້ນແຫຼະພີ່ນ້ອງ ຮອດເດືອນ 11 ພຸ້ນນະເນາະ 6 ເດືອນ. ແລ້ວກໍຈະໄດ້ຢ່າງຕ່າງຂອບອົກຂອບໃຈການເປັນຫ່ວງເປັນໃຍຂອງຍ່າແມ່ເຮົາ. ສ່ວນເງິນ 600 ຫຼຽນນັ້ນ ກໍຈະມີເງິນຢູ່ໃນຫັ້ນ ເພິ່ນກະໃຫ້ບ່າວບຸນນຳເນາະ ຈຳນວນ 400 ນີ້ພີ່ນ້ອງ 400 ແລ້ວກໍການໃຊ້ຈ່າຍການເດີນທາງອີ່ຫຍັງຕ່າງພີ່ນ້ອງເນາະ. ໂອ້ ຂອບອົກຂອບໃຈເດີທາງຍ່າແມ່ເນາະ ທີ່ວ່າສົ່ງເງິນມາຈຳນວນ 600 ຫຼຽນ. ອາທິດແລ້ວນີ້ກໍສົ່ງມາ 3,000 ຫຼຽນ ມາຊື້ກະໂຫຼ. ອາທິດນີ້ກໍສົ່ງມາຊື້ເບ້ຍອັນນີ້ເນາະ ເບ້ຍໄມ້ໄຜ່ ເພື່ອໄປປູກ. ປູກນີ້ປູກຢູ່ບ່ອນລາວ ບ່ອນອີ່ແມ່ຫັ້ນຈົກດຸດອັນເປັນແຖວຍາວໆນະພີ່ນ້ອງ ບ່ອນເຮົາຕັກຢານະ. ໄປເບິ່ງມັນເໝາະສົມ ປູກໄວ້ເພື່ອໃຫ້ສາວລີ ໃຫ້ບ່າວເຟືອງກິນຢູ່ເທິງ ແລ້ວກໍແຂກ FC ມາຢາມ ເວລາມາຢາມເຮົາກໍຈະໄດ້ແກງນອກແກງໜໍ່ນີ້ກິນພີ່ນ້ອງ. ສ່ວນເຫຼືອຈາກນັ້ນກໍຈະແມ່ນລົງໄປປູກຢູ່ທາງລຸ່ມ ທາງຊາຍແດນ ທາງເຂດຂອງໄຊໄກ່ຂອງຍ່າແມ່ເຈວອນເຮົາພີ່ນ້ອງເນາະ. ຢູ່ລຸ່ມກໍອາໄສໃຫ້ແມ່ເຖົ້າແພດ ໃຫ້ພໍ່ຕົງເລື່ອງຢູ່ລຸ່ມ ໝູນປ່ຽນ ໝູນກັນໄປຫັ້ນແຫຼະພີ່ນ້ອງເອີຍເນາະ. ຢູ່ເທິງຢູ່ລຸ່ມກໍໜຶ່ງອັນດຽວກັນ. ສະນັ້ນກໍຂອບອົກຂອບໃຈເນາະ ທີ່ວ່າການເປັນຫ່ວງເປັນໃຍຂອງຍ່າແມ່ເຮົາ. ຂໍໃຫ້ຍ່າແມ່ເຮົາຢູ່ດີມີແຮງເດີ ຈະເລີນລ່ຳລວຍ ລ່ຳລວຍເທົ່າໃດໃຫ້ລວຍຂຶ້ນຕື່ມ. ຂໍໃຫ້ມີສຸຂະພາບເຂັ້ມແຂງ ປາສະຈາກຈາກໂລກໄພໄຂ້ເຈັບຕ່າງໆ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ສູ່ໄດ້ມີ ກິນຢ່າໄດ້ບົກ ຈົກຢ່າສູ່ໄດ້ແຫ້ງ. ເຮັດອັນໃດໄປອັນໃດຂໍໃຫ້ໄດ້ໃຫ້ໝານ ຄິດແລະປາດຖະໜາສິ່ງໃດຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາ. ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານດົນໆ ແລະຕະຫຼອດໄປ. ຊ່ວຍເຫຼືອເຜົ່າຕົງເລື່ອງ ຊ່ວຍເຫຼືອສາວລີ ບໍ່ວ່າຈະເປັນຄັ້ງນີ້ ແລະກະທຸກໆຄັ້ງທີ່ຜ່ານມາ ກໍຂໍໃຫ້ໄດ້ກັບຄືນມາເປັນຮ້ອຍເທົ່າພັນເທົ່າເດີ. ສາທຸ ສາທຸເນາະ. ບ່າວບຸນນຳຈະຂໍອະນຸຍາດຂົນເບ້ຍນີ້ຂຶ້ນ ແລ້ວກໍຈະແມ່ນກຽມເດີນທາງກັບໄຊຍະບູລີກັນພີ່ນ້ອງເນາະ. ຕອນນີ້ກໍເປັນເວລາຢູ່ 7 ໂມງກັບ 13 ນາທີ. ແລ້ວວ່າກັນຕອນຕໍ່ໄປເດີພີ່ນ້ອງເດີ. ຖືວ່າທ່ານຜູ້ຊົມເນາະ ຖືວ່າເຮົາໄດ້ຂົນໄມ້ຂົນເບຍຂຶ້ນມາລົດເປັນທີ່ຮຽບຮ້ອຍ. ໂອ້ ພີ່ນ້ອງເອີຍ ອອກອັນໜໍ່ແລ້ວເດ້. ນີ້ຢູ່ທາງນັ້ນອອກໜໍ່ລະ. ໃສ່ເກາະ ດຽວຈະໃຫ້ເບິ່ງເດີ. ໂຕໃດນໍ ເມື່ອກີ້ເຫັນ ນີ້ໆໆ ເຫັນບໍ່? ນີ້ອອກໜໍ່ແລ້ວເດ້ພີ່ນ້ອງເອີຍ. ປາໂທ້ ເບຍແຂງແຮງຂະໜາດເລີຍ. ໄປໃສ່ຍາມຝົນນີ້ພໍດີປັບເລີຍ ແມ່ຮາກມັນເນາະ. ຈຳນວນ 25 ເບຍພີ່ນ້ອງເອີຍເນາະ ຖືວ່າຂົນເປັນທີ່ຮຽບຮ້ອຍ. ໂອ້ ວັນຈັນນີ້ທາງເຈົ້າຂອງເຮືອນເພິ່ນຊິມາຈົກອັນນີ້ເດ້ພີ່ນ້ອງເອີຍເນາະ ຊິມາຈົກອັນນີ້ນະ ເພິ່ນເອີ້ນຫຍັງເກາະ ບາດານໃຫ້ ບາດນີ້ພີ່ນ້ອງເອີຍ ນີ້ ເພິ່ນຢູ່ນີ້ແຫຼະ ທາງເອື້ອຍອັນນັ້ນເຮົາເນາະ ເຈົ້າຂອງເຮືອນ ເອື້ອຍໄວ ພີ່ນ້ອງເອີຍເນາະ. ບ່າວບຸນນຳກໍຊິໄດ້ກຽມເດີນທາງ ບາດນີ້ເດີນທາງກັນເນາະພີ່ນ້ອງເນາະ. ໂທ້ ລຳໃຫຍ່ຄັກພີ່ນ້ອງເອີຍ ພຸ້ນເນາະ. ຄືກັບຕອນອັນຍາແມ່ເຈວອນເຮົາຊື້ມາເລີຍພີ່ນ້ອງເນາະ. ຍາແມ່ເຈວອນເຮົາຊື້ ປູກພຽງປີປາຍນີ້ກໍໄດ້ກິນລະ. ອັນນີ້ກໍປີໜ້າກໍເລີ່ມໄດ້ກິນແລ້ວເດ້ນີ້ ເພາະດິນເຮົາອຸດົມສົມບູນພີ່ນ້ອງເອີຍ ຊຸ່ມເຢັນດີເນາະ. ໄປ ບາດນີ້ກຽມຕົວເດີນທາງ. ເອົາ ພີ່ນ້ອງ ຈັ່ງຊັ້ນແຫຼະ ກໍຈະໄດ້ໄປພົບກັນຢູ່ພຸ້ນແຫຼະພີ່ນ້ອງເອີຍເນາະ ຢູ່ບ້ານພຸ້ນແຫຼະພີ່ນ້ອງເອີຍເນາະ. ໄປຄົນດຽວແດ່ ບໍ່ມີມືກ້ອງເດ້. ຂໍໃຫ້ເດີນທາງຕະຫຼອດປອດໄພ ແລ້ວວ່າກັນເດີພີ່ນ້ອງເນາະ. ພົບກັນຕອນຕໍ່ໄປພີ່ນ້ອງເອີຍ. ພີ່ນ້ອງເອີຍ ລືມບອກ ລືມໃຫ້ທຸກຄົນໄດ້ເຫັນວ່າເຮົາຈະເອົາຂຶ້ນແບບໃດເນາະ. ນີ້ ແບບນີ້ພີ່ນ້ອງເນາະ ເຮົາເອົາຂຶ້ນແບບນີ້ເນາະ ຈະສະດວກສະບາຍ ເຮົາຈະນອນແບບນີ້ນີ້ແຫຼະ. ເພາະທີ່ລົມມັນຈະຕີມາທາງນີ້ຫັ້ນນະ ຄັນເຮົາປິ່ນມາທາງນີ້ມັນສະມາບໍ່ໂອເຄນະ. ຈັ່ງຊັ້ນພີ່ນ້ອງເນາະ ສຸດຍອດເລີຍບາດນີ້ ແຂງແຮງງາມໆ ບາດນີ້ມີຢູ່ມີກິນ ຮັ່ງໆມີໆກັນເດີເນາະ. ພໍ່ຕົງເລື່ອງກໍໄດ້ ແມ່ຈັນເດລີຄືກັນເນາະ ຂໍໃຫ້ລ່ຳໃຫ້ລວຍເດີແມ່ເດີ. ທ່ານຜູ້ຊົມເນາະ ແລ້ວເຮົາກໍໄດ້ເດີນທາງມາຮອດນີ້ ກໍມາແວ່ຊື້ໝາກໄມ້ໄປຕ້ອນພີ່ນ້ອງພໍ່ຕົງເລື່ອງແດ່ ແລ້ວກໍຊື້ໝາກ ອັນນີ້ເປັນໝາກທຸລຽນເນາະ ໃຫ້ທາງອ້າຍບຸນມີເຮົາພີ່ນ້ອງເອີຍ ແລ້ວກໍສາວນົກ. ໂອເຄ ເພິ່ນກຳລັງປອກໃຫ້ ຄືວ່າເຮົາເຮັດອັນເປັນງະໆ ເອົາກໍໄດ້ເນາະ. ໂອເຄ ໂອ້ ໂທ້ ງາມໆເລີຍ. ໂດຍ ອາໂລ ສ່ຽວ ມີແຕ່ວ່າໄປແລ້ວກໍແງະ ເຮົາຈະ ມັນຈະປອກຄືສະບາຍເນາະ. ອາໂລ ສ່ຽວ ມັນ ເພິ່ນເອົາມາໃຫ້ນະ ມາປອກມັນງ່າຍ ໆ. ໂດຍ ເອີ ກັບແລ້ວສ່ຽວ. ເອົ້າ ຄືປອກສະບາຍ. ລູກຄ້າເຂົາຖາມວ່າເດັກນ້ອຍອັນ 4-5 ປີກິນໄດ້ບໍ່ສ່ຽວ ຢາ. ໂອ້ ໄດ້ ໄດ້ສ່ຽວ ໄດ້ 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 ໄດ້ເນາະ ໂດຍ ໂດຍ ໂດຍສ່ຽວ. ເຂົາຈະເອົາມາໃຫ້ຫົວໜ້ານະ ໂດຍ ໂດຍ ຂອບໃຈສ່ຽວ. ໂດຍ ໂດຍ. ເອີ ປອກຄືສະບາຍແທ້ລະ ເນາະ ງ່າຍເນາະ. ອາຊີບ ປອກຄືບັກງ່າຍໆ ມືອາຊີບເດ້ນີ້ນະ. ໂອ້ໂທ້ ເພິ່ນເລືອກໜ່ວຍແຊບໆ ໃຫ້ອ້າຍບຸນມີເຮົາພີ່ນ້ອງ ມັກຂະໜາດອ້າຍບຸນມີນະ. ໄດ້ຈັກປີລາວໃຫຍ່ແລ້ວເດ້ເນາະ? ໄດ້ 2 ປີປາຍແລ້ວເດ້. ອ້າຍບຸນຫຼອດ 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 ແລ້ວກໍ ອ້າຍບຸນຫຼອດກັບຂະບຸ ໂດຍ ມີຈັກຄົນລະ? ອັນເດັກນ້ອຍພໍ່ຕົງເລື່ອງນະ. ແມ່ນ. ຕອນນີ້ກໍມີຢູ່ ເດັກນ້ອຍກໍຊິມີແຕ່ບຸນຫຼອດຜູ້ດຽວຫັ້ນແຫຼະ. ເອີ ລົງກ້ອງແດ່. ນີ້ ເພິ່ນຢາກເຂົ້າກ້ອງນຳ. ແລ້ວອັນນີ້ອັນແນວລະໂລເນາະ. ໝາກສີດາ ຝັ່ງໄທເອີ້ນໝາກຝຣັ່ງພີ່ນ້ອງເອີຍ ໂລໜຶ່ງ ອັນນີ້ໂລໜຶ່ງ ແລ້ວກໍໝາກໂມໜ່ວຍໜຶ່ງ ອັນນີ້ໂລໜຶ່ງ. ເອີ ໂອເຄ ຕ້ອງເອົາໝາກນັ້ນໂລໜຶ່ງ ມາໃສ່ກັນ. ຊື້ໄປຕ້ອນກັນພີ່ນ້ອງເອີຍ. ປ້າ ເບິ່ງ ເຂົາເຈົ້າກໍມັກອັນນີ້ ມັກຫຍັງແລ້ວວະ. ໂອເຄ ແນວລະເລັກແນວລະນ້ອຍກັນແລ້ວບັດນີ້. ໝາກມ່ວງນີ້ໂລເທົ່າໃດນີ້? ເອົາອັນນີ້ໂລໜຶ່ງເດ້ ເອົາທຸກແນວເລີຍ ໄປໃຫ້ເຂົາເຈົ້າ. ແມ່ເອົາໃສ່ 2 ໂລ ອັນນີ້ແຖມ. ໂອ້ ໂອ້ ເພິ່ນແຖມພີ່ນ້ອງເອີຍເນາະ ນີ້ ຂອບໃຈ. ແຖມໃຫ້ອ້າຍບຸນຫຼອດເດີ. ໂອ້ ເພິ່ນຝາກ ຊື້ໂລໜຶ່ງ 2 ໂລເນາະ ເພິ່ນຝາກໄປໃຫ້ອ້າຍບຸນຫຼອດພີ່ນ້ອງເອີຍເນາະ. ຂອບໃຈຫຼາຍໆ. ບໍ່ໄດ້ຖາມຊື່ກໍຊື່ ບໍ່ໄດ້ຖາມນະ ຊື່ຫຍັງເກາະເອື້ອຍນະ? ຊື່ອາວົງ. ຊື່ອາວົງ. ຊື່ວົງ. ເອີ ຊື່ວົງ. ເອື້ອຍວົງເນາະ. ອັນນີ້ຕ້ອນອ້າຍບຸນຫຼອດເດີ. ໂອ້ ໂດຍ ອັນນີ້ຂອງອ້າຍບຸນຫຼອດເນາະ. ໂອ້ ອັນຄອດໃຫ້ນ້ອງເດ້ ນ້ອງຈະໄປໃຫ້ອ້າຍບຸນຫຼອດໂດຍສະເພາະເລີຍ. ແຖມແລ້ວ ເພິ່ນແຖມແລ້ວ. ດີໃຈ ດີໃຈພີ່ນ້ອງເອີຍ. ອັນນີ້ ດີໃຈເດ້. ໂດຍ ມື້ນີ້ຈະບໍ່ເມືອເລີຍ ເຫັນບ່າວວ່າ ໂອ້ຍ ມື້ໃດຊິເຫັນເນາະ ເຫັນແຕ່ຢູ່ໃນຄລິບ ນະ. ມື້ນີ້ເຫັນຕົວຈິງແລ້ວເນາະ. ມື້ນີ້ເຫັນຕົວຈິງ ດີໃຈ. ອັນນີ້ທາງເອື້ອຍວົງເຮົາຝາກໃຫ້ອ້າຍບຸນຫຼອດພີ່ນ້ອງເນາະ ຈະໃຫ້ອ້າຍບຸນຫຼອດ. ດຽວຊິໄປເຮັດຄລິບຢູ່ທາງພຸ້ນແຫຼະ. ໄປ ເມື່ອໄປຮອດໄປເຖິງພີ່ນ້ອງເອີຍ. ອັນນີ້ຂອງອ້າຍບຸນຫຼອດ. ເພິ່ນຂຽນຫຍັງນີ້? ອັນນີ້ໂລ 80. ໂດຍ ໂດຍ. ທຸລຽນ 280,000. ຊື້ໄປຕ້ອນ ຄືກັບລູກກັບເຕົ້າໄປໃສມານະ ຄັນມີຂອງຕ້ອນແລ້ວເຂົາກໍດີໃຈ. ແມ່ນແຫຼະ. ໜຶ້ງເລີຍເດ້ເນາະ. ແມ່ນ ແມ່ນແຫຼະ. ອັນນີ້ຫົກ ເອົາແຕ່ 50. ໂດຍ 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 ຂອບໃຈຫຼາຍໆ. 280,000 ທຸລຽນ ອັນນີ້ 80. ໂດຍ. ສາມຫ້າ ໂອເຄ 520,000 ໂອນເຂົ້າເລີຍເນາະ. ໂດຍ. ເພິ່ນກະແຖມຫຼາຍຢ່າງ. ອັນນີ້ເປັນຂອງຕ້ອນ ໄດ້ ແມ່ນ ເອົາແຕ່ຫ້າ ອັນນີ້ກໍບໍ່ເອົາແລ້ວເນາະ. ໂອ້ ໂດຍ 25 ກໍບໍ່ເອົາ. ໂດຍ ເອົາແຕ່ 500,000 ຫ້າເຮັງເດີ ຫ້າເຮັງ ຫ້າລ່ຳ ຫ້າລວຍ ຫ້າປັງໆ ເພິ່ນເອົານຳ 500,000. ລຳລວຍປັງໆເດີ. ໂດຍ ໂດຍ. ໄປຫັ້ນປອດໄພ. ໂດຍ ໂດຍ. ອັນນີ້ ໂດຍ ໂດຍ. ໂອເຄ ຈັ່ງຊັ້ນເນາະພີ່ນ້ອງເນາະ. ເດີນທາງກັບກັນພີ່ນ້ອງເອີຍເນາະ. ໂອ້ ເພິ່ນແຖມກ້ວຍອີກ. ໃຫ້ບ່າວບຸນນຳເດີ. ໂອ້ ໂດຍ ໂດຍ ໄປ ເອົາໄປໃຫ້ແມ່ເຖົ້າແພດໄດ້ເນາະ ແມ່ເຖົ້າແພດກໍມັກກໍ. ແມ່ນບໍ່? ໂອເຄ ຂອບໃຈເອື້ອຍເດີ ລ່ຳໆລວຍໆ. ໂດຍ ໂດຍ ຂອບໃຈເອື້ອຍ. ໂດຍ ໂດຍ ຂໍໃຫ້ລ່ຳໃຫ້ລວຍ ຂໍຊື້ໄດ້ຂາຍໝັ້ນ ລວຍເທົ່າໃດກໍໃຫ້ລວຍຂຶ້ນຕື່ມບາດນີ້ນະ. ເນາະ ໂອເຄ ພີ່ນ້ອງເດີນທາງໄປ. ໂອ້ ອັນນີ້ມັນລົດໄທເຮົາເດ້ພີ່ນ້ອງເອີຍເນາະ ມາແຕ່ໄທເຮົາເດ້ນີ້ນະ. ພີ່ນ້ອງລາວໄທເຮົາ ພີ່ນ້ອງບ້ານພີ່ເມືອງນ້ອງກັນ. ດີອົກດີໃຈທາງ FC ເນາະ ເພິ່ນກະ ໂອ້ ແຈກແຖມຫຍັງຫຼາຍໆຢ່າງນີ້ພີ່ນ້ອງເອີຍ. ອັນນີ້ເຄື່ອງນ້ອງນົກແດ່ ມີໝາກໄມ້ທາງໜ້າທາງຫຼັງ ແລ້ວກໍສີເນາະ. ສີນີ້ກໍເປັນສີທີ່ໄດ້ເງິນຈາກຍາແມ່ຈັນຕະລີ ຄຳວົງສາແຫຼະພີ່ນ້ອງເນາະ ທີ່ວ່າເພິ່ນໄດ້ສົ່ງມາ ກໍໄດ້ຊື້ໄປຕົບແຕ່ງເຮືອນພີ່ນ້ອງເອີຍ. ໂອ້ຍ ຂອບໃຈຍາແມ່ຫຼາຍໆເນາະ ຊ່ວຍແລ້ວກໍຍັງຊ່ວຍອີກ ຊ່ວຍແລ້ວກໍຊ່ວຍຕື່ມພີ່ນ້ອງເອີຍ. ເພິ່ນເຫັນຄວາມຈຳເປັນຂອງບ່າວບຸນນຳທີ່ບໍ່ມີບ່ອນຢູ່ບ່ອນນອນ ເຫັນຄວາມເປັນຢູ່ຂອງສາວລີ ໂດຍສະເພາະຄືສາວລີເດ້ພີ່ນ້ອງເອີຍເນາະ. ຄືກັບລູກສາວເພິ່ນຄົນໜຶ່ງແທ້ໆເດ້ພີ່ນ້ອງເອີຍ ເພິ່ນກໍບໍ່ປະບໍ່ຖິ້ມ. ເພິ່ນກໍຍອມຮັບເລີຍ ນ້ຳໃຈຂອງຍາແມ່ ກະຈັກເປັນບຸນຫຼືກຳ ມັນຍັງບໍ່ຮູ້ເລີຍພີ່ນ້ອງ. ເຖິງວ່າຊ່ວຍແລ້ວກໍຊ່ວຍຕື່ມ ຊ່ວຍແລ້ວກໍຊ່ວຍອີກ ຊ່ວຍແບບກະເປັນຫ່ວງເນາະ ເປັນຫ່ວງນ້ອງລີ ເພາະວ່ານາງກໍເປັນຄົນທີ່ ຄືວ່າແຫຼະ ຄົນປ່າ ຄືຊິແມ່ນຫຼົງຊາດໄປເກີດພີ່ນ້ອງເອີຍເນາະ. ບາງເທື່ອນາງກໍອາດຈະບໍ່ຢາກຢູ່ໃນປ່າດອກ ແຕ່ກໍຈຳເປັນມັນໄດ້ເລືອກເກີດແນວນັ້ນ ໄດ້ອອກມາແລ້ວກໍຈຶ່ງບໍ່ກັບປ່າເລີຍພີ່ນ້ອງເນາະ. ສະນັ້ນກໍຈຶ່ງໄດ້ເປັນລູກທີ່ວ່າສ່ຳກັບລູກພຸ້ນແຫຼະພີ່ນ້ອງເອີຍ. ຄວາມເປັນຫ່ວງເປັນໃຍຂອງຍາແມ່ຈັນດາລີເຮົາເນາະ. ໄປ ບາດນີ້ກໍຊິໄດ້ເຕີມນ້ຳມູກນ້ຳມັນ. ນ້ຳມັນນີ້ກະເຕີມປະມານໝ່ອງ 2 ລ້ານ 3 ລ້ານພຸ້ນເດ້ເສຍ. ນ້ຳມັນບໍ່ແມ່ນກາຊວນເນາະ ແມ່ນ ບໍ່ແມ່ນເອດຊັງ ແມ່ນກາຊວນ ຫຼືວ່າດີເຊວຫັ້ນແຫຼະພີ່ນ້ອງເອີຍ ເພິ່ນວ່າ. ຈັ່ງຊັ້ນພີ່ນ້ອງເນາະ ເດີນທາງພົບກັນຕອນຕໍ່ໄປພີ່ນ້ອງເອີຍ. ຖືວ່າພີ່ນ້ອງເອີຍເນາະ ແລ້ວເຮົາກໍມາຮອດນີ້ກໍຊິໄດ້ຈອດລົດໄວ້ນີ້ ພໍໄດ້ໂທຫາທາງຜູ້ເພິ່ນມາຊ່ວຍວຽກເນາະ ໃຫ້ເອົາລົດຊິງມາຮັບເອົາຢູ່ນີ້ແຫຼະພີ່ນ້ອງ. ນີ້ມາຮອດນີ້ລະ ພີ່ນ້ອງເອີຍ. ປີນີ້ເຂົ້າບໍ່ໄດ້ພີ່ນ້ອງເອີຍ ປີນີ້ເຂົ້າບໍ່ໄດ້ແລ້ວ. ກໍຄືວ່າ ຄືຊິໄດ້ຢູ່ນະ ແບບວ່າ ຈະເອ ເອົາລຸງ ຄືຊິໄປໄດ້ຢູ່ເນາະ ໄດ້ບໍ່? ໄດ້ແນ່ເນາະ. ເຂົາແປງມື້ໃດນີ້? ໂອ້ ເພິ່ນຄິດວ່າຄືເກົ່າ. ໄດ້ແລ້ວແຫຼະຊັ້ນນະເນາະ ມາເນາະ. ອ່ະ ລຸງໄປກ່ອນເລີຍ. ໂອ້ຍ ໄດ້ຫັ້ນແຫຼະ ເບິ່ງເຂົາແປງດີແລ້ວ. ກໍຫາກໍແປງມື້ຊ່ວຍນີ້ຕິ. ເອົາ ຄັກໆລະບາດນີ້. ໄປໄດ້ບາດນີ້ ເຫັນເດ້. ຄິດຮອດບັນດາພີ່ນ້ອງເຜົ່າຕອງເຫຼືອງເຮົາ ວ່າຊິມີຜູ້ໃດຢູ່ເດ້ເນາະ. ໄປ ເຂົາເຈົ້າໄປກ່ອນກ່ອນ. ເຂົາເຈົ້າແປງແລ້ວພີ່ນ້ອງເອີຍ. ໂອ້ຍ ໂທດໆ ໃຫ້ເຂົາເຈົ້າມາຮັບເອົາ. ນີ້ເຂົາເຈົ້າດຸດ ນີ້ມັນຂີ້ ອັນນັ້ນນະ ໄລ່ອອກມາແນວນີ້ນະພີ່ນ້ອງເອີຍ. ຕ້ອງໄດ້ທັງໄປເດ້ນີ້ ໃຫ້ເຂົາເຈົ້າໄປວິດກ່ອນເນາະ. ຫາ ຈັ່ງຊັ້ນພີ່ນ້ອງ ໄປພົບກັນຢູ່ບ້ານເຜົ່າຕອງເຫຼືອງແນ່ນອນ ໄດ້ແນ່ນອນເນາະ ເຂົາເຈົ້າແປງລະ. ໂອ້ ເກືອບບໍ່ລອດພີ່ນ້ອງ. ປາໂທ້ ບໍ່ເປັນຕາສ່ຽງເດີ. ໂອ້ ເຂົາແປງຢູ່ ແຕ່ວ່າມັນໜ່ວມຫັ້ນນະພີ່ນ້ອງເອີຍ. ອັນນີ້ເພິ່ນຂຶ້ນ ໂອ້ ກ້ຽງແລ້ວພີ່ນ້ອງເອີຍ. ນີ້ ໃຫ້ເຟືອງຈ້າງຄົນມາຈັດການໃຫ້ ສຸດຍອດແມ່. ອັນນີ້ກໍທາງໝົດແລ້ວ. ໂອ້ ຄັກເດ້. ສູ້ໄປເດີ ອ້າຍເຟືອງເດີ. ເຂົ້ານີ້ເລີຍບໍ່? ໂອ້ ກ້ຽງດີພີ່ນ້ອງເອີຍ. ບ້ານປ່າ ໂອ້ຍ ມ່ວນເດ້ ພຸ້ນເນາະ ກ້ຽງໝົດແລ້ວ. ໂອ້ ຊິເອົາກະຕໍ້ນີ້ອອກກ່ອນ. ມີຜູ້ໃດນໍຢູ່ນຳນໍ? ພຸ້ນເນາະ ປາໂທ້ ສຸດຍອດນະນີ້. ໂອ້ ແມ່ນແນວມັນນະເນາະ. ບາດນີ້ກໍຊິໄດ້ເອົາເງິນຈຳນວນ 4 ລ້ານປາຍພີ່ນ້ອງເອີຍເນາະ ໃຫ້ທາງອ້າຍເຟືອງ. 1 ລ້ານ 1 ລ້ານ 2 ລ້ານ 3 ລ້ານ 4 ລ້ານ 4 ລ້ານປາຍ ຖືກຢູ່ 4 ລ້ານ 4 ລ້ານ 3 ແສນປາຍນີ້ແຫຼະພີ່ນ້ອງເອີຍເນາະ. ເພາະວ່າ 100 ກະ 2 ລ້ານປາຍ ຕົວນີ້ 2 ລ້ານ 1 ແສນປາຍເນາະ. ປະສົມປະສານຢູ່ໃນນີ້ເລີຍເນາະ. ໄປແບ່ງກັນບັດນີ້ ເບິ່ງແລ້ວກໍເອົາເງິນໄປໃຫ້ ແລ້ວກໍເອົາໄປສຳຫຼວດເບິ່ງວ່າມີຜູ້ໃດແດ່ ແລ້ວກໍຈຶ່ງ ອໍ ອັນນັ້ນກໍໃຫ້ແມ່ເຖົ້າແພດເຮົາໄດ້ເນາະ. ໃຫ້ເຂົາເຈົ້າມາແບກເອົາ. ສາວຕິກ ຢູ່ບໍ່ ຕິກເອີຍ? ວ້າ ສາວຕິກຢູ່ນີ້ແທ້. ມີອັນ FC ຝາກອັນໝາກນັ້ນມາໃຫ້ກິນກໍ ອ້າຍບຸນຫຼອດດີໄຂ້ແລ້ວ. ໂອ້ ສຸດຍອດ ດີ ດີ ດີ. ໂທ້ ປາໂທ້ ງາມກະດໍວ່າ. ຊ່າງຫຼິ້ນໂທລະສັບເນີ. ເຂົາອີ່ແມ່ບໍ່ມາ? ແມ່ບໍ່ມາ. ໄດ້ໆ ເບິ່ງຕິກ ຕື່ມຈະເອົາໝາກໄມ້ແບ່ງໃຫ້ເດີ. ອ້າຍກີ້ແກ້ວມາຫຼິ້ນນຳບໍ່? ເອົາ ມາຢູ່ຕິ. ໂທ້ ອັນນີ້ອ້າຍເຟືອງຈ້າງເຂົາມາຖາງເນີ. ນີ້ພີ່ນ້ອງ ກ້ຽງສະອາດ. ຈະເອ ປາໂທ້ ສະບາຍດີລູກ. ມື້ນີ້ພໍ່ມີອັນໝາກໄມ້ມາກິນເດີ. ມື້ນີ້ ເອົາ ລູກບໍ່ໄດ້ໄປເກັບໝາກມ່ວງມັນເດ້? ບໍ່ຕົກ ຢາກກິນເນາະ. ລູກມາມື້ນັ້ນ ລູກມາມື້ນີ້ ເນີ. ໂອ້ ລາລິແລງ ອໍ. ຄິດແນວນັ້ນເລີຍ. ຮາໂຫຼ ອ້າຍເຟືອງ ອ້າຍເຟືອງ. ໂອ້ໂທ້ ງາມ ງາມ ງາມ. ພຸ້ນເນາະ ກ້ຽງໝົດເລີຍ. ປໍ ໂອ້ ສະບາຍດີ ອ້າຍບຸນລອດ ສະບາຍດີລູກ ສະບາຍດີ. ໂອ້ ງາມ ງາມ. ອີ່ພໍ່ມີອັນໝາກໄມ້ມາໃຫ້ກິນເດີ ມື້ໜຶ່ງເດີ ບຸນລອດ. ເບິ່ງ ອັນສາວລີໄປໃສ? ສາວລີ ແນ່ ອັນນີ້ເດີ ເງິນອັນແມ່ຈັນທະລີສົ່ງມາໃຫ້ເດີ 4 ລ້ານ. ເອົາໄວ້ຫັນຊື້ໝູ. ກໍອັນນັ້ນແຫຼະ ກໍມອບໃຫ້ເຈົ້າ ແລ້ວແນວນີ້ ເຈົ້າວ່າຊິຊື້ໝູເນາະ ແລ້ວເງິນນີ້ຂ້ອຍມອບໃຫ້ເຈົ້າ ແລ້ວເຈົ້າຊິຊື້ກໍຊື້ ເຮັດຫຍັງກໍເຮັດ ແລ້ວຂ້ອຍຊິພາໄປເດີ. ແລ້ວໝູຊື້ປະມານອັນນະໂຕ 2 ລ້ານ ບໍ່ພໍກິນເດ້ 2 ລ້ານ. ອ້າວ ບໍ່ຮູ້ແຫຼະ ງົບສ່ຳນີ້ເດ້ ເຈົ້າຫັນເອົາ. ປະມານ 4 ລ້ານ ເຮົາຊື້ອັນນີ້ອັນນັ້ນ ປະມານເບຍເນາະ. ຫາ ບໍ່ 50 ຫຼຽນນີ້ຈະເປັນອັນລ້ານໜຶ່ງນີ້ຈະໄວ້ໃຫ້ນາງລີນີ້ ແມ່ນ ນັ້ນຈະເຫຼືອຢູ່ 3 ລ້ານເດີ 3 ລ້ານປາຍ. ໃຫ້ເຈົ້າບໍລິຫານເອງເດ້. ອ້າວ ອັນ ນັບດູອັນ ຊື້ໝູເຮົາກໍໄປນຳກັນ ນັບ ກໍວ່ານັບດູ ແຕ່ວ່າເງິນນີ້ຂ້ອຍມອບໃຫ້ເຈົ້າ ອັນນີ້ລ້ານໜຶ່ງ ອັນນີ້ລະຈະ ບໍ່ ນັບດີໆ ໂອ້ ພໍໃຫ້ສາວລີເດ້ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂຕນີ້ເນາະ. ອັນນີ້ໃຫ້ສາວລີໄວ້ ໄປ ອັນນີ້ເປັນຂວັນຖົງເດີ. ອັນນີ້ອີ່ແມ່ຈັນທະລີໃຫ້ນ້ອງເດີ ເອົາໄປຊື້ຂອງຢູ່ກິນ ຊື້ແພມເພີດ ເອົາໃຫ້ນ້ອງ. ອັນນີ້ 50 ຫຼຽນ ຖືກຢູ່ລ້ານ ໄດ້ 1 ລ້ານເລີຍ. ເພາະວ່າຄັນວ່າໃຫ້ອ້າຍເຟືອງໝົດກໍຢ້ານຊິເຮັດເສຍ. ເອົາ ອັນນີ້ມັນ 3 ລ້ານປາຍນີ້ ເອົາໄວ້ນຳນ້ອງ. ບໍ່ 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 ເອົາໄວ້ນຳເຈົ້າເລີຍ ເພາະວ່າອີ່ແມ່ເພິ່ນມອບເງິນມາແລ້ວ. ໄວ້ເດ້ ໃຫ້ມັນເບິ່ງຫັ້ນ ເອົາແຕ່ເຈົ້າຊິວ່າຈະເຮັດແນວໃດ ມັນຖືກມັນຕ້ອງແນວໃດ ເຈົ້າມັກແນວໃດກະເຮັດ. ນີ້ ເງິນອັນນີ້ເພິ່ນມອບໃຫ້ລະຈະຊື້ໝູ ຄັນເຮົາໄດ້ຂຶ້ນໄປເທິງເນາະ. ໄດ້ຂຶ້ນໄປຢູ່ ແມ່ນເດີ ແນວນີ້ເດີ ລາວມອບເງິນມາປຶບນີ້ແລ້ວ ລາວຈະໃຫ້ເຈົ້າກັບອັນສາວລີນີ້ຂຶ້ນໄປຢູ່ເທິງ. ໂດຍ ແລ້ວເຮົາຊິເຮັດແບບຂຶ້ນເຮືອນໃໝ່ພ້ອມ. ແມ່ນໆໆ ຂຶ້ນເຮືອນໃໝ່ແລ້ວກະອັນຜູກແຂນພ້ອມເດີ. ແຂນອັນສາວລີກັບລູກນ້ອຍ. ແມ່ນ ແບບນີ້ນະ ເພາະວ່າຄືວ່າແຕ່ເຮົານີ້ ອີ່ແມ່ເພິ່ນກະເຊົ່າເຮືອນໃຫ້ຢູ່ທາງວຽງພຸ້ນ ຖ້າເຮົາຊິຢູ່ວຽງ ໃຫ້ເຈົ້າຢູ່ພີ້ກະເບິ່ງແນວນີ້ແຫຼະ. ໂອ້ ສຸດຍອດລະ ຈ້າງເຂົ້າມານີ້. ເອົາຈ້າງໄທເຮົານີ້ ໂອ້ ແນ່ ແນວນີ້ ໂອ້ ຄູນມື້ນີ້ບໍ່ໄປ ເງິນໝົດ. ໂອ້ ເຮົາຊື້ປາດຸກຊື້ນີ້ ມັນບອກເຮົາໄປຖ່າຍໂທລະສັບນັ້ນເນາະ ໂທລະສັບນີ້ມັນ 380,000 ເອົາເງິນເຮົາມາບໍລິການມັນກໍໝົດ. ໂອ້ ປານີ້ເທື່ອໜຶ່ງ 200,000 300,000 ໝົດ. ໂອ້ ເງິນດຳ 2 ລ້ານເນາະ. ເງິນໝົດ. ໂອ້ ເງິນໝົດມື້ນີ້. ເມື່ອວານຂ້ອຍຈ່າຍໃຫ້ເຂົາຜູ້ລະແສນ. ອັນອີຍົງຫັ້ນມັນໄປນຳກົ້ນເຖົ້າໃຫ້ 10,000. ດີ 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 ອັນນີ້ນູນແສນໜຶ່ງ. ແລ້ວເປັນຊັ້ນລະ ລູກກໍບໍ່ໃຫ້ຫຼາຍລະຕິ? ບໍ່ ໃຫ້ກົດເອົາ ເພາະມັນບໍ່ລຶງຍ້ອນອັນແຂ່ງຊື້ຫັ້ນແຫຼະ. ບໍ່ລະໃຫ້ກໍ ໂອ້ ດີລະ ດີລະ ດີລະນີ້. ພະຍາຍາມ ໂອ້ ໃຫ້ແຕ່ຕົວນີ້ ອາບນ້ຳນີ້ອ້າຍ. ຕົ້ມນ້ຳນີ້ ອາບແກະ ນ້ອງແກະ ເຊົ້ານີ້ນ້ອງແກະອາບນ້ຳນີ້. ໃສ່ໄວ້ ໂອ້ ເກັ່ງແລ້ວນີ້ ເປັນແມ່ຄົນລະ. ໂອ້ ແຕ່ວ່າຫົວນັ້ນເນາະ ເອົາມາແລ້ວ. ເອົາມາແລ້ວ ເອົາມາແລ້ວ. ຍົກຂຶ້ນຊິນີ້ເປັນ ຢ້ານຫົວຄົດນະເນາະ ໃຊ່ໄດ້ບໍ່? ມື້ອື່ນເຮົາໄປປູກ ໄປ ເຮົາໄປຄົ້ນນຳກັນໄປ ໄປ. ບໍ່ຄົດໄດ້ ດຶງດີໆ ບໍ່ຄົດ. ເອົາ ແຕ່ວ່າລະ ເຮັດແນວໃດມັນ ນີ້ວ່າຊື້ໝູເລີຍ. ເອົາ ອັນ ຖືວ່າມອບແລ້ວເດ້ ເງິນຈຳນວນ 4 ລ້ານປາຍເນາະ. 4 ລ້ານປາຍ ແມ່ຈັນທະລີເຮົາໃຫ້ 200 ຫຼຽນ. ໄປລູກ ເຮົາໄປຄົ້ນນັ້ນ ໄປເອົາໝາກໄມ້ໄປ ມາ ເຫັນໄໝ ເອົາບຸນລອດມາ ມາ ມາເອົາໝາກໄມ້ໄປ. ໄປ. ແລ້ວຢູ່ຫັ້ນມີອ້າຍນູນ ອ້າຍນູນຢູ່ບໍ່? ຢູ່ເດ້. ຢ່າຄຽດ ຄຽດເລື່ອງໃດ? ມັນວ່າບໍ່ຊື້ໂທລະສັບໃຫ້ ຊິໄປຕາມວ່າ. ແລ້ວທາງຕະເລີຍກໍເອົາເງິນໃຫ້ແມ່ນບໍ່? ໜ້າ ໂອ້ຍ ຈະໄປຄຽດແມ່ນຫຍັງ ຊ່າງວ່າ ໄປກໍໄປນີ້ຊະໄດ໋ ໃຜຊິໄປອັນນັ້ນເນາະ ເງິນກໍໃຫ້ລະເນາະ. ລູກຍ່າງນຳຫຼັງເຂົາ ແລ້ວເຂົາ 50,000. ດຽວນີ້ ໄປ ເຮົາຄົ້ນກໍໄດ້ນະ ນີ້ ປາດ ງາມຄັກບັດນີ້ເດີ. ແລ້ວເຮົາຊິນັ້ນ ເຮົາຊິປູກລຽນພຸ້ນລະເດີ. ແມ່ນ ແດນ ແມ່ນຕົວເກົ່າຫັ້ນນະ. ປູກແດນເກົ່າ. ໄປ ໂອ້ ອີ່ແມ່ຂ້ອຍ ດຽວອີ່ລູກຊິເອົາອັນໝາກໄມ້ມາໃຫ້ກິນເດີແມ່ເດີ. ມື້ນີ້ມັນໄປມື້ວານ ໄປມື້ວານນີ້ ກ່ອນ ມື້ວານ ໄປມື້ວານ. ມັນວ່າມື້ນີ້ມາບໍ່ທັນມາ. ນີ້ ບັດນັ້ນເຮົາກໍມີແຕ່ນີ້ທາງໜຶ່ງຕຶ້ມ. ຄ່ອຍເຮັດໄປ ເອົາເງິນຈ້າງເຂົາມື້ເລັກໆ ມື້ນ້ອຍໆ ເຂົາເຮັດເອງແຫຼະ. ຍ່າງເທິງ ແລ້ວກໍອັນນີ້ຍ່າງປະມານໜຶ່ງ ຄ່ອຍເຮັດໄປ. ໂອ້ ງາມໆ ຊົມເຊີຍແນວນີ້. ໂອ້ ຫົວໜ້າເຜົ່າ ແຕ່ຢ່າໄປເລາະ ຢ່າເລາະຈົກເຂົາເດີ. ນີ້ ເອົາໄວ້ຢູ່ເທິງ 10 ເບຍ ເອົາໄວ້ຢູ່ຫຼັງລົດນີ້ 10 ເບຍ ເພາະວ່າຍາແມ່ເຮົາໃຫ້ໄປປູກຢູ່ເທິງເນາະ 10 ເບຍ ແລ້ວກໍຢູ່ເຫຼືອຈາກນັ້ນປູກຢູ່ລຸ່ມໝົດພີ່ນ້ອງເອີຍ. ນັ້ນໆ ເບິ່ງບ່າວບຸນນຳຊິຂໍອະນຸຍາດ. ແມ່ນໆ ໄລຍະຫ່າງນີ້ ເບິ່ງເຈົ້າຈະປູກຢ່າຊວໄປ ໂອ້ 3 ແມັດ ໝໍ້ໂພດ. ເອົາເປັນອັນນັ້ນ ເອົາເປັນ 10 ແມັດກໍໄດ້. 10 ແມັດເດີ ເພາະມັນນັບມື້ນັບໃຫຍ່ເດ້. ແລ້ວປູກນີ້ເບິ່ງ ຂ້ອຍຊິພາປູກມື້ອື່ນ. ຢ່າປູກສະປູກໄຊ ຢ້ານມັນຊິບໍ່ຖືກແດນ ມັນໄປລາມກິນແດນເຂົາ ປະໂທ. ກໍມີບ່ອນເຮົາມາ ມາ ແຕ່ວ່າເຮົາບໍ່ປູກອັນແຄມຫຼາຍເດ້ ເຮົາປູກທາງໃນເດ້ ເພາະວ່າມັນໃຫຍ່ ມື້ໜຶ່ງມັນຊິລາມໄປທາງເຂົາ ມັນກໍຊິເປັນເລື່ອງເປັນລາວແຫຼະ. ເອົາ ຈົ່ງໄວ້ເທິງ 10 ເດີ. ພີ່ນ້ອງເອີຍ ບ່າວບຸນນຳເອົາໝາກໄມ້ກ່ອນ. ພີ່ນ້ອງເອີຍ ເອົາເບິ່ງ ແບ່ງຫຼາຍບ່ອນເດ້ ມາເອົາອັນ ມາຄ່ອຍແທ້ຊິໄປເອົາໃຫ້ອັນແມ່ເຖົ້າແພດ ພີ່ນ້ອງເອີຍເນາະ. ໜ້ອຍນີ້ ແລ້ວກໍໝາກກ້ວຍນີ້ ພໍເປັນຂອງຕ້ອນໃຫ້ລາວດີໃຈ ພາກັນໄປປັນກັນເດີ. ເອົາອີກ ຮະ ເອົາ ສອງຄົນສອງໜ່ວຍ ອີກຄູ່ຄົນລະໜ່ວຍ. ອັນແມ່ເຖົ້າແພດໄດ້ລະເດີ ນີ້ ແຄ່ອັນນີ້ພີ່ນ້ອງເອີຍເນາະ. ເອົາອີກໂຍ ເຮີ ໄປລືມແລ້ວ ວ່າຕັດເກີບເຮົາ ເມື່ອກີ້ບອກ ເອົາ ເອົາເນາະ ເຮີ ອ້າຍບຸນຫຼອດຢູ່ພຸ້ນກໍ ເພິ່ນມາແລ້ວ ອ້າຍບຸນຫຼອດເຮົາ. ແນ່ ພາກັນເຮືອນ ພາກັນກວດແລ້ວກໍງາມບາດນີ້. ອີມີ ແນ່ໆ ອີມີຢູ່ນີ້. ເອົາ ເອົາມັນຍັງຕິດກັບລູກ ເອົາລູກ ໄປພຸ້ນ ຍຸງບັກຫຼາຍ ໄປ. ນີ້ເຮົາຖາກອອກມັນກໍນັ້ນແຫຼະເນາະ. ປະມານມື້ອື່ນນີ້ແລ້ວຫັ້ນ ແລ້ວກໍຊິລົງມາຕໍ່ນີ້. ເຈົ້າແບ່ງໄປເດີ. ໂອ້ ອ້າຍບຸນຫຼອດ ໄປກິນອັນໝາກໄມ້ນຳແມ່ຕິກໄປ. ໂອ້ ອັນນີ້ກໍນຸ່ງເສື້ອດັງປີ້ນ. ແຕ່ນຸ່ງເສື້ອດັງປີ້ນສາມຜູ້ເຈົ້ານີ້ ເບິ່ງ ໂອ້. ອັນນີ້ ອັນນີ້ນຸ່ງເສື້ອຄືກັນ ຄໍນະເອົາລົງເດີ. ໂອ້ ຄໍເສື້ອນະ ກິນມາອັນນີ້ບໍ່? ເຫັນບໍ່? ຄໍເສື້ອນີ້ລົງເດີ. ໂອ້ຍ ນ້ອງໝາຂ້ອຍກໍນຸ່ງ ນຸ່ງແລ້ວກໍກ່ຽວຈັບເບິ່ງຄໍ. ໂອ້ ແປງດີໆ ຄໍຂີ້ໂສ້ນີ້. ອັນນີ້ມັດ ຫາໄປເລາະຢາຍເຂົາເດີ. ອ້າຍບຸນຫຼອດເດ້ ຢູ່ນຳແມ່ຕິກແລ້ວເນີ. ແນ່ລູກ ອັນຢູ່ນຳອີ່ແມ່ລະເດີ. ອີ່ພໍ່ໄປຫາອີ່ແມ່ລະເດີ. ໂດຍ ວ່າແມ່ ໂດຍ. ຂອບໃຈ ໂດຍ. ໄປເອົາໄວ້ ເພິ່ນອັນແມ່ຕິກເດີ. ອັນນີ້ໃຫ້ແມ່ແພດ ອັນນີ້ ໄປແວ່ໃຫ້ອັນນ້ອງເຕົ້າແດ່ ບໍ່ໄດ້ຖ່າຍຊ້ຳພີ່ນ້ອງ ຝົນຕົກ ເຂົາເຈົ້າເປີດເພງ ສະຫຼຸບວຽກບ້ານເຂົາຕິ. ນີ້ ແບ່ງປັນກັນ. ອຸ້ຍ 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 ໂອ້ ກໍໄດ້ກໍເປັນນ້ຳຢາ. ດີໃຈເດີ ມາຮອດມາເຖິງແລ້ວເດີ. ໂອ້ ບ່າວນຳພູຂາວພີ່ນ້ອງເອີຍ. ໄປຢູ່ວຽງມາຂາວ ຢູ່ຫ້ອງແອເດ້ພີ່ນ້ອງເອີຍ ພຸ້ນນະ. ປາໂທ້ ເປັນຜູ້ບ່າວອີກຄັ້ງແລ້ວນີ້ ພຸ້ນນະ. ອຸ້ຍ ເຮົາມັນຕ່າງກັນຊະເຫຼືອເກີນເນາະ ເຮົາມັນຕ່າງກັນນະຈາ. ເອີຍ ແມ່ເຖົ້າແພດເອີຍ ຄິດຮອດເດີ. ອູ້ ຄິດຮອດອີ່ແມ່ນະ ຄິດຮອດອີ່ແມ່ນະ. ເອີຍ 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 ພີ່ນ້ອງເອີຍ ດີໃຈເນາະ. ຖືວ່າແນວນັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວນຳຈະຂໍອະນຸຍາດຈົບຄລິບກັນສ່ຳນີ້. ທ້າຍສຸດນີ້ກໍຂອບບຸນຂອບຄຸນເດີ ທາງຍາແມ່ຈັນດາລີ ຄຳວົງສາ ທີ່ເປັນເຈົ້າພາບໃນການສ້າງບຸນກ້ອນອັນຍິ່ງໃຫຍ່ ຫຼືວ່າບຸນກອງໃຫຍ່ພຸ້ນແຫຼະພີ່ນ້ອງເອີຍເນາະ. ມາຮອດມາເຖິງພີ່ນ້ອງພໍ່ຕ້ອງເລື່ອງ ມາຮອດມາເຖິງຄອບຄົວຂອງລູກບຸນນຳ ແລະ ລູກສາວນົກແນ່ ມາຮອດມາເຖິງແລ້ວເດີ. ຂໍໃຫ້ແມ່ມີແຕ່ຄວາມສຸກຄວາມຈະເລີນ ສຸກກາຍສຸກໃຈເນາະ. ບ່າວນາກໍຈະເອົາເບ້ຍໂຕນັ້ນຂຶ້ນໄປໄວ້ເທິງ ໄວ້ໄປປູກເທິງແດ່. ມື້ອື່ນພຸ້ນແຫຼະຊິປູກ ມື້ນີ້ຄ່ຳແດ່ພີ່ນ້ອງ ມື້ນີ້ຮອດອັນເວລາຢູ່ ນີ້ 4 ໂມງປາຍ ຈະຮອດ 5 ໂມງຍັງລະ. ບ່າວນາກໍໄດ້ເດີນທາງມາແຕ່ເຊົ້າເດ້. ຂໍໃຫ້ແມ່ຢູ່ດີມີແຮງ ຈະເລີນລ່ຳລວຍເດີແມ່ເດີ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ສູ່ໄດ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາແມ່ເອີຍ. ຂໍໃຫ້ເງິນໄຫຼກອງ ຂໍໃຫ້ທອງໄຫຼເຂົ້າ. ຄວາມເຈັບ ຄວາມອຶດ ຄວາມຢາກ ຢ່າສູ່ໃຫ້ມີເກີດຂຶ້ນກັບ ບໍ່ໃຫ້ຮູ້ ບໍ່ໃຫ້ເຫັນເດີ ຍາແມ່ຈັນທະລີ. ໃຫ້ມີແຕ່ໂຊກໝານລ່ຳລວຍ ໃຫ້ມີແຕ່ລ່ຳແຕ່ລວຍ ຖືກຫວຍລວຍເບີ ເຮັດອັນໃດໄປອັນໃດກໍຂໍໃຫ້ໄດ້ ຂາຍອັນໃດກໍຂໍໃຫ້ໝານ ສຸຂະພາບຂໍໃຫ້ຢ່າເຈັບຢ່າເປັນ ຂໍເຄໃນນ້ຳ ໃຫ້ຕົກໄປນຳໄຟ ໃຫ້ໄຫຼໄປນຳນ້ຳ ກິນຢ່າໄດ້ບົກ ຈົກຢ່າໄດ້ແຫ້ງແມ່ເອີຍເນາະ. ຊ່ວຍເຫຼືອລູກຫຼານໃນຄັ້ງນີ້ໃຫ້ໄດ້ກັບຄືນມາເປັນຮ້ອຍເທົ່າພັນເທົ່າດ້ວຍເທີ້ນ ສາທຸເນາະ. ຄລິບນີ້ກໍຈະຂໍລ່ຳລາກັນໄປພຽງສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.